ມຸງເລີຍ ເບິ່ງ ເນາະ ລາວເຮັດຫຍັງຢູ່ພີ່ນ້ອງເອີຍ ນອນແລ້ວບໍ່? ໂອ້ ເພິ່ນຫົ່ມຜ້າເລີຍເດີເນາະ ຫົ່ມຜ້າແລ້ວພີ່ນ້ອງເອີຍ. ໃສເອື້ອຍ ນອນແລ້ວບໍ່ເອື້ອຍ? ເຮົາເອົາຂະໜົມມາໃຫ້ນີ້ ມາ ລຸກມາເອົາກ່ອນ. ໂອ້ ເບິ່ງກ່ອນ. ອ້າຍ ໜາວບໍ່? ສະແງະລຶເນາະ. ອາບນ້ຳຢູ່ບໍ່ມື້ນີ້? ອາບແຕ່ວານນີ້. ໂອ້ ສອງສາມມື້ອາບເທື່ອໜຶ່ງ. ໂອ້ຍ ພີ່ນ້ອງເອີຍ ອາກາດມັນໜາວຊ້ຳເນາະ ນອນບໍ່ມີຫຍັງຂັງໃຫ້ເພິ່ນບໍ່ ອັນແມ່ອັນນີ້ ຄືບໍ່ເອົາຜ້າບັດຜ້າຫຍັງມາຂັງໃຫ້ລາວແດ່? ບໍ່ມີ. ອ້າຍເນາະ ນີ້ແມ່ນີ້ຢາກເມືອທຳງານ ທຳງານ. ເພິ່ນໃຫ້ເດືອນເທົ່າໃດ? ອັນແມ່ນ້ອງມີນາເພິ່ນໄປເຮັດວຽກ. ເພິ່ນໄປເຮັດວຽກເດືອນເທົ່າໃດແມ່? ກີ້ໝູ່ນັ້ນດອກ ໝູ່ຕະໄງແສນໜຶ່ງເດີ. ມື້ ເພິ່ນໃຫ້ເປັນມື້ບໍ່? ນອນມຸ້ງເພິ່ນກໍບໍ່ໄດ້ກາງພີ່ນ້ອງເອີຍ ເພິ່ນເຮັດອັນ ເພິ່ນຕຸ້ມເອົາ. ຕຸ້ມ. ໂອ້ ເຈົ້າເຮັດແບບນີ້ບໍ່ ແຕ່ລະມື້ແບບນີ້ບໍ່? ເຮີ້ຍເນາະ ອາກາດກໍໜາວ ແມ່ກໍບໍ່ຢູ່ ຜິງໄຟຜິງອີ່ຫຍັງຢູ່ເດີເນາະ. ບໍ່ຈຸໄຟໃຫ້ລາວແດ່ຈັກກອງໜຶ່ງຢູ່ໃກ້ໆນີ້ ພໍໄດ້ມັນອູດຍຸງອູດຫີນໃຫ້ລາວນີ້ເນາະ. ພາອັນໃຫ້ອັນພໍ່ເຈົ້າມາຈຸໄຟໃຫ້ລາວແດ່ ຢູ່ໃກ້ຕົ້ນໄມ້ນີ້ ພໍໄດ້ອຸ່ນລາວເດ້ ກາງຄືນມານີ້ເນາະ. ແບບຊີ້ນີ້ ໂອ້ຍ ພີ່ນ້ອງເອີຍ ຄັນເຮົານອນຫົ່ມຢູ່ຫ້ອງແທ້ໆ ຍັງສະຫວັນເບິດເນາະ. ມື້ວານນີ້ລາວອອກ. ຮະ? ມື້ວານນີ້ລາວອອກ. ມື້ວານລາວອອກ? ໂດຍ. ເອົ້າ ອັນໂສ້ມັນຫຼຸດບໍ່? ໂດຍ. ລາວກໍຂຶ້ນເຮືອນ ເຮືອນນັ້ນເທົ່າ ໄປໃຫ້ເຈົ້າ ໄຂເອງ. ມື້ວານນີ້ລາວຫຼຸດອອກເອງມື້ວານນີ້. ໂດຍ. ລາວໄປໃສບັດນີ້? ລາວໄປໃສແດ່? ລາວບໍ່ໄດ້ໄປໃສ. ລາວຂຶ້ນເທິງເຮືອນພຸ້ນບໍ່? ໂດຍ. ໂອ້. ສາຍລົມເຢັນໆ ພີ່ນ້ອງເອີຍເນາະ ພັດຜ່ານ. ໂທ້ ເນາະ ຕັດພາບບັນຍາກາດອັນໜາວເໜັບມາທາງພີ້ພີ່ນ້ອງເນາະ. ທາງບ່າວຈັນກະມາແວະພີ່ນ້ອງເອີຍ ມາຢ້ຽມມາຢາມ ຖາມຂ່າວເບິ່ງເອື້ອຍ ທີ່ວ່າເພິ່ນສະຕິສະຕັງບໍ່ດີເນາະ ແລ້ວກະຖືກກັກຂັງຢູ່ຊຸ້ມນ້ອຍໆ ພີ່ນ້ອງເອີຍເນາະ. ໂອ້ຍ ຍາມໜາວແບບນີ້ຄືຊິໜາວບໍ່ເບົາແລ້ວວ່າຊັ້ນເນາະ ອັນນີ້ເນາະພີ່ນ້ອງ. ຈັ່ງໃດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເນາະ ສູ່ຄູ່ສູ່ຄົນຄືເກົ່າ. ພົບພໍ້ກັບບ່າວຈັນອີກເນາະພີ່ນ້ອງ ຊ່ອງບ່າວຈັນ Channel ຍາມບັນຍາກາດຄ່ຳໆ ພີ່ນ້ອງເອີຍເນາະ ໜາວ ໂອ້ຍ ພີ່ນ້ອງເອີຍ ໜາວແຮງ. ບ້ານເຮົາສະແງດເລີະເນາະ ແມ່ນບໍ່ ພາສາຊຸມເຈົ້າ ແມ່ນບໍ່ອີ່ຫຼ້າ? ເອົາ ສະບາຍດີເດີເນາະ. ໂທ້ ໂອ້ຍ ໃສ່ເສື້ອຊຸດກັນໜາວຄັກແທ້ມື້ນີ້ເນາະ. ໜາວບໍ່ລູກ? ໜາວບໍ່? ໜາວເນາະ. ໂອ້ຍ ພີ່ນ້ອງເອີຍ ໃສຊະແມ່ ແມ່ໄປໃສມື້ນີ້? ແມ່ເຈົ້າໄປໃສລູກ? ໄປເຮັດງານ. ຮະ? ເຮັດງານຢູ່ເມືອງຄຳ. ໂອ້ ເພິ່ນໄປເຮັດງານ. ອັນນີ້ທາງຜູ້ເປັນພໍ່ເນາະ ສະບາຍດີອ້າຍເດີ. ເຮັດຫຍັງ ເຮັດຫຍັງຢູ່? ຜິງໄຟ. ໂອ້ຍ ພີ່ນ້ອງເອີຍ ຈຸໄຟຜິງທາງນີ້ເນາະ. ມັນສະແງດລຶແຫຼະພີ່ນ້ອງເອີຍ. ໂອ້ຍ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ໃຫ້ລູກກິນ? ໜຶ້ງແລ້ວແມ່ເຖົ້າ. ເຈົ້າວ່າເມຍເຈົ້າໄປເຮັດງານຢູ່ໃສ? ຢູ່ເມືອງຄຳແຫຼະເມຍເຮົາເຮັດ. ເອົາ ໄປເຮັດວຽກຫຍັງ? ຈັກແລ້ວ ກັບເມຍລາວເຮັດ ເອົາເມືອກ່ຽວເຂົ້ານາ. ເມຍເຮົາເຮັດ. ໄປເປັນແມ່ບ້ານນີ້ບໍ່? ໄປທຳຄວາມສະອາດນີ້ບໍ່? ໄປທຳຄວາມສະອາດຫ້ອງນອນອີ່ຫຍັງຊີ້ບໍ່? ໂອ້ ອັນເມຍເຈົ້າໄປເຮັດຢູ່ຫັ້ນບາດນີ້ ໄປໄດ້ຈັກເດືອນແຫຼະ? ໄປໄດ້ຈັກມື້ແຫຼະ? ສອງມື້ສາມມື້ແຫຼະ. ໂອ້ ເພິ່ນກໍຮັບເນາະ. ຮັບແມ່ບ້ານ ກໍໄດ້ອັນຢູ່ເຮືອນກັບລູກບາດນີ້. ແມ່ນ. ໂອ້ ໜາວຊ້ຳພີ່ນ້ອງເອີຍເນາະ. ໜາວໆແບບນີ້ທາງບ່າວຈັນກໍຄິດຮອດ ອັນວ່າທາງເອື້ອຍມາລາເພິ່ນເນາະ. ເອື້ອຍກະລາບໍ່ຊື່ລາວ? ເອື້ອຍລາເນາະ. ເປັນຈັ່ງໃດລະລາວ ອັນຢູ່ໝ່ອງເກົ່າຫັ້ນຄືເກົ່າບໍ່? ຢູ່ຄືເກົ່າຢູ່. ໂອ້ຍເນາະ ເອົາຫຍັງໃຫ້ລາວກິນແດ່ມື້ນີ້? ເອົາຫຍັງໃຫ້ລາວກິນກັບເຂົ້າມື້ນີ້? ໜໍ່ໄມ້. ສຽງຄ່ອຍຄືເກົ່າພີ່ນ້ອງເອີຍ ອີຫຼ້າເພິ່ນ. ເອົາ ລະບ່າວຟັງສຽງແດ່ເນາະ. ອັນນີ້ ນີ້ໄມໃສ່ໃກ້ໆແດ່ ໃຫ້ປ້າລຸງເພິ່ນຟັງສຽງດີກວ່າເນາະ. ເອີຍ ເປັນຜູ້ສາວແລ້ວກໍຍັງເວົ້າຄ່ອຍຢູ່ ກໍບໍ່ໄດ້ເຫັນຜົວນຳໝູ່ແລ້ວເນາະ. ບໍ່ແມ່ນຜູ້ບ່າວມາຫຼິ້ນຢູ່ບໍ່ຈັກ ອັນນີ້ແມ່ນບໍ່? ບໍ່ມີ. ຍັງຢ່າພ້າວກໍຢ່າເດີລູກເດີ ໂດຍ ຍັງນ້ອຍຢູ່ເນາະ. ເອົາໜໍ່ໄມ້ໃຫ້ລາວກິນມື້ນີ້. ຜ້າຫົ່ມເອົາໄວ້ໃຫ້ລາວຢູ່ບໍ່ ຜ້າຫົ່ມ? ໂດຍ ຖ້າຊັກໃຫ້ລາວລະ ເອົາຜ້າຫົ່ມໃໝ່ໃຫ້ລາວ. ເອົາຜ້າຫົ່ມໃໝ່ໃຫ້ລາວ. ໂດຍ. ໂອ້ ຊົງຊິໜາວຊ້ຳເນາະ ພີ່ນ້ອງເນາະ. ນ້ອງອັນອີ່ຫຍັງກໍນີ້ ນ້ອງມີນາເນາະ ແມ່ນບໍ່? ແມ່ນບໍ່? ເອີຍ ຢູ່ເຮືອນຫຼັງນີ້ແຫຼະພີ່ນ້ອງເອີຍ. ອາບນ້ຳແລ້ວບໍ່ລູກ? ອາບນ້ຳໄດ້ທັງສອງຄົນ? ໂດຍ. ອາບແລ້ວ. ອາບຢູ່ໃສ? ອາບນ້ຳ ຢູ່ຫ້ວຍ. ອາບນ້ຳຫ້ວຍ. ໂດຍ. ໂອ້ ຊົງຊິໜາວເດ້ນ້ຳຫ້ວຍເຈົ້າເນາະ. ກິນເຂົ້າແລ້ວມື້ນີ້ ກິນເຂົ້າແລງແລ້ວ? ໂດຍ. ກິນແຕ່ເວັນແທ້ ຕອນເລິກມັນຊິບໍ່ຢາກອີກບໍ່? ເອີຍເນາະ. ເອົາລະບ່າວມາລອບນີ້ກະແວະເຂົ້າມາຢ້ຽມມາຢາມຄືເກົ່າພີ່ນ້ອງເອີຍເນາະ. ແລ້ວກະມີຂອງຝາກຂອງຕ້ອນ ບ່າວຈັນແບ່ງເປັນສາມຖົງມື້ນີ້. ໂຕມີນີ້ຊິໃຫ້ຊຸມເຈົ້າເດີ. ນ້ອງອັນມີນາ ລູກຫຼ້າ ເອົາ ນົບມືເອົາ. ນະ ເອົາໄວ້ກິນເດີ ຂະໜົມກັບອັນໝີ່ເນາະ. ລະບ່າວບໍ່ມີອັນເງິນຫຼາຍ ວ່າຊິຊື້ແນວຜ້າຫົ່ມຜ້າຫ້ອຍມາກໍໄດ້. ໂອ້ຍເນາະ ອັນນີ້ຂອງນ້ອງເສດຖີເນາະ. ອ້າວ ນີ້ຂອງເຈົ້າເນາະ. ສ່ວນໂຕນີ້ລະບ່າວຊິໃຫ້ພວກເຈົ້າພາເຂົ້າໄປໃຫ້ອັນແມ່ປ້າເຈົ້າອີກເນາະ. ໂດຍ. ພີ່ນ້ອງໄປເບິ່ງກ່ອນ ລາວນອນຢູ່ໃດຫັ້ນ ບໍ່ໜາວບໍ່ໂທຊະບໍ່ເນາະ? ຊົງຊິໜາວເດ້ເນາະ. ໂດຍ. ຂະໜາດເຮົານອນຢູ່ໃນຫ້ອງແທ້ຍັງໜາວເນາະ. ໄປອີ່ຫຼ້າໄປ ອັນ ພາກັນໄປຢ້ຽມລາວອີກແດ່ເນາະ. ດຽວມີຂະໜົມມາຕ້ອນລາວມື້ນີ້ພີ່ນ້ອງເອີຍ. ເອີຍ ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ນີ້ຍາຍລາວກໍ ຍາຍ ສະບາຍດີຍາຍ. ສະບາຍດີ ສະບາຍດີ. ເອົາຫຍັງອັນສູ່ລູກກິນມື້ນີ້ ອັນຜູ້ທີ່ເພິ່ນນອນຢູ່ຫັ້ນ? ກິນຫຍັງ ໜໍ່ໄມ້ລະລູກເອີຍ. ບໍ່ມີແນວກິນບໍ່? ໂອ້ຍເນາະ. ນີ້ຍາຍ ອັນເຮົາເອົາຂະໜົມມາຝາກລາວເນາະ ເອົາໄປໃຫ້ລາວແດ່. ໂດຍ. ອ້າວ ແມ່ນຫຍັງ ອັນນັ້ນໄປຫິ້ວໄປໃຫ້ລາວນຳກັນ ໄປເບິ່ງແດ່ເນາະ. ໄປເບິ່ງ ນອນນະບໍ່ຫັ້ນພີ່ນ້ອງເອີຍ? ນອນໜາວ. ໂອ້ຍ ມືດແທ້ເນາະ. ມັນມືດແລ້ວພີ່ນ້ອງເອີຍ. ໄຕ້ແຟລດມັນກໍ ໂອ້ຍ ໄປເນາະ ໜາວໆເໜັບໆແບບນີ້ ນອນຢູ່ນີ້ຊ້ຳພີ່ນ້ອງເອີຍ. ໂອ້ຍ ຊິບໍ່ເວົ້າແລ້ວ ນີ້ບໍ່ມີຫຍັງຂັງເລີຍ. ໂດຍ. ອຶບ ອຶບ ອຶບ. ຄວາມມຸງເລີຍ ເບິ່ງເນາະ ລາວເຮັດຫຍັງຢູ່ພີ່ນ້ອງເອີຍ? ນອນແລ້ວບໍ່? ໂອ້ຍ ເພິ່ນຫົ່ມຜ້າເລີຍເດີເນາະ ຫົ່ມຜ້າແລ້ວພີ່ນ້ອງເອີຍ. ໃສ ເອື້ອຍ ນອນແລ້ວບໍ່ເອື້ອຍ? ເຮົາເອົາຂະໜົມມາໃຫ້ນີ້ ມາ ລຸກມາເອົາກ່ອນ. ໂອ້ ອັນ ຫ້ວຍ ມຸ້ງອັນນັ້ນ ເພິ່ນເຮັດໄປຊີ້ບໍ່ນີ້? ໂອ້ ພາກັນຕຸ້ມມຸ້ງເລີຍ. ເບິ່ງກ່ອນ. ອ້າຍ ໜາວບໍ່? ສະແງະເລີະເນາະ. ອາບນ້ຳຢູ່ບໍ່ມື້ນີ້? ອາບແຕ່ວານນີ້. ໂອ້ ສອງສາມມື້ອາບເທື່ອໜຶ່ງ. ໂອ້ຍ ພີ່ນ້ອງເອີຍ ອາກາດມັນໜາວຊ້ຳເນາະ. ນອນບໍ່ມີຫຍັງຂັງໃຫ້ເພິ່ນບໍ່ ອັນແມ່ອັນນີ້ ຄືບໍ່ເອົາຜ້າບັດຜ້າຫຍັງມາຂັງໃຫ້ລາວແດ່? ບໍ່ມີ. ອ້າຍເນາະ. ນີ້ແມ່ນີ້ຢາກເມືອທຳງານເດ້. ທຳງານ. ເພິ່ນໃຫ້ເດືອນເທົ່າໃດ? ຮະ? ອັນແມ່ນ້ອງມີນາເພິ່ນໄປເຮັດວຽກ. ເພິ່ນໄປເຮັດວຽກເດືອນເທົ່າໃດແມ່? ກີ້ ນັ້ນດອກ ມື້ຕະງາຍແສນໜຶ່ງເລີຍ. ເອີ ມື້ ເຮັດ ເພິ່ນໃຫ້ເປັນມື້ບໍ່? ເອີ ມື້ລະແສນ. ເອີ ໂອ້ຍ ເນາະ ຍັງບໍ່ທັນມື້ ບໍ່ມີເງິນຊື້ອັນຜ້າບັດໃຫ້ລາວ. ເອີ ອ້າຍ ພີ່ນ້ອງເອີຍເນາະ ໜາວບໍ່ເວົ້າແລ້ວອັນນີ້ ນອນມຸ້ງເພິ່ນກໍບໍ່ໄດ້ກາງ ພີ່ນ້ອງເອີຍ ເພິ່ນເຮັດອັນ ເພິ່ນຕຸ້ມເອົາ ຕຸ້ມ. ໂອ້ ເຈົ້າເຮັດແບບນີ້ບໍ່ ແຕ່ລະມື້ແບບນີ້ບໍ່? ເອີຍເນາະ ຕຸ້ມມຸ້ງ ຕຸ້ມຜ້າຫົ່ມສ່ຳກັນເລີຍ ພີ່ນ້ອງເອີຍ. ໂດຍ ເອີ ນອນແຕ່ເວັນແທ້. ເອີ ມັນບໍ່ມີຫຍັງເຮັດເນາະ ມັນໜາວກໍໄດ້ນອນແຕ່ເວັນເນາະ. ໂອ້ຍ ພີ່ນ້ອງເອີຍ ຜູ້ ລາວຫົ່ມມັນບໍ່ເຫັນຮອດຫົວຮອດຫາງບາດນີ້ເນາະ. ເອີ ອ້າວ ພີ່ນ້ອງເອີຍ ບ່າວຈັນກໍຂໍໂທດຂໍອະໄພ ມາລອບນີ້ບໍ່ມີຜ້າຫົ່ມຜ້າແພມາ ວ່າຊິເອົາໃຫ້ລາວກໍໄດ້ເນາະ ບໍ່ມີຜ້າຫົ່ມມາໃຫ້ຊ້ຳເອື້ອຍ. ຫົ່ມອັນນີ້ໄປກ່ອນເດີເອື້ອຍເດີ ລອບໜ້າ ລອບໃນເດີ ລອບໜ້າຊິເອົາຜ້າຫົ່ມໜາໆມາໃຫ້ເດີ. ໂອ້ຍ ເອີ ສະແງດແລ້ວນອນແລ້ວພີ່ນ້ອງເອີຍ ມື້ນີ້ ອັນຂະໜົມເອົາໄວ້ນີ້ເດີ ເອົາໄວ້ກິນເດີ ມີຂະໜົມ ຂະໜົມຫຼາຍຢູ່ຫັ້ນເນາະ ເອົາໄວ້ກິນຫິວ. ອ້າຍ ຍຸງຄົບພີ່ນ້ອງເອີຍ ຍຸງຄົບ ລາວເອົາຜ້າຫົ່ມແບບນີ້ເລີຍມື້ນີ້ເນາະ. ເອີຍ ບາບກະເບາະລາວພີ່ນ້ອງເອີຍເນາະ ພາກັນຢູ່ແບບນີ້. ຖ້າມີຜ້າບັດອັນນີ້ມາຂັງກໍໄຄແດ່ເນາະລູກເນາະ. ໂດຍ. ບໍ່ມີຜ້າຂັງຊ້ຳ ຍາມຮ້ອນໄຄແດ່ພີ່ນ້ອງເອີຍ ຍາມໜາວແບບນີ້ ໂອ້ຍ ບໍ່ເວົ້າແລ້ວນີ້. ເອົາ ມື້ໜ້າມື້ໃນຊິແວະເຂົ້າມາຫາລາວໃໝ່ເດີເນາະ. ມື້ນີ້ບໍ່ມີຫຍັງຕິດໄມ້ຕິດມື ມີແຕ່ຂະໜົມມາກິນມື້ນີ້ລູກເອີຍເນາະ. ໂດຍ. ໄປເຮັດຫຍັງແຕ່ລະມື້ເຈົ້າ ບໍ່ລູກ? ເອົານ້ອງ. ເອົານ້ອງ. ໂດຍ. ເອົາຜູ້ນີ້ບໍ່? ໂດຍ. ເອົານ້ອງເອົາຫຼານຢູ່ເຮືອນ. ແມ່ ພໍ່ເຈົ້າວ່າແມ່ເຈົ້າອັນໄປເຮັດວຽກຈັກມື້ແລ້ວລູກ? ໄດ້ຈັກມື້ແລ້ວ? ສາມມື້. ເພິ່ນໃຫ້ເປັນມື້ເນາະ. ໂດຍ. ມື້ລະແສນ. ອ້າຍ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ. ອາກາດກໍໜາວ ແມ່ກໍບໍ່ຢູ່ ຜິງໄຟຜິງອີ່ຫຍັງຢູ່ເດີເນາະ. ບໍ່ຈຸໄຟໃຫ້ລາວແດ່ຈັກກອງໜຶ່ງຢູ່ໃກ້ໆນີ້ ພໍໄດ້ມັນອູດຍຸງອູດຫີນໃຫ້ລາວນີ້ເນາະ. ເອີ ພາອັນໃຫ້ອັນພໍ່ເຈົ້າມາຈຸໄຟໃຫ້ລາວແດ່ ຢູ່ໃກ້ຕົ້ນໄມ້ນີ້ ພໍໄດ້ອຸ່ນລາວເດ້ ກາງຄືນມານີ້ເນາະ. ແບບຊີ້ນີ້ ໂອ້ຍ ພີ່ນ້ອງເອີຍ ຄັນເຮົານອນຫົ່ມຢູ່ຫ້ອງແທ້ໆ ຍັງສະຫວັນເບິດເນາະ. ມື້ວານນີ້ລາວອອກ. ຮະ? ມື້ວານນີ້ລາວອອກ. ມື້ວານລາວອອກ? ໂດຍ. ເອົ້າ ອັນໂສ້ມັນຫຼຸດບໍ່? ໂດຍ. ເອີ ລາວກໍຂຶ້ນເຮືອນ ເຮືອນນັ້ນເທົ່າ ແລ້ວກໍໄປໄຂເຈົ້າ ໄຂເອງ. ເອີ ມື້ວານນີ້ລາວຫຼຸດອອກເອງມື້ວານນີ້. ໂດຍ. ລາວໄປໃສບັດນີ້? ລາວໄປໃສແດ່? ລາວບໍ່ໄດ້ໄປໃສ. ລາວຂຶ້ນເທິງເຮືອນພຸ້ນບໍ່? ໂດຍ. ໂອ້ ເອີ ລາວອອກຈາກນີ້ປຸບ ລາວກໍຂຶ້ນເຮືອນເລີຍເນາະ. ໂດຍ. ອ້າຍ ລາວກໍຈັກຢູ່ເດ້ຊັ້ນພີ່ນ້ອງ. ລາວກໍຈຸດໄຟ. ອໍ ລາວຈູດໄຟ. ໂດຍ. ໂອ້ ອັນຈູດໄຟຢູ່ໃສ? ຈູດຢູ່ເຮືອນບໍ່? ໂດຍ. ອຸ້ຍ ອັນຕະລາຍເດ້ນະເນາະ. ເອີ ຢ້ານລາວອັນ ລາວວ່າໜາວ. ຊິແມ່ນລາວໜາວ ລາວອົດບໍ່ໄດ້ ລາວຂຶ້ນໄປຫາກັບໄຟໄດ້ຫັ້ນ ລາວຢາກຈຸໄດ້ຫັ້ນເນາະ. ໂດຍ. ເອີ ໃຫ້ເຈົ້າອັນເອົາໄຟມາຈຸໃຫ້ລາວແດ່ຢູ່ນີ້ເດີລູກ. ໂດຍ. ເອີ ເອື້ອຍ ເອົາບໍ່ ອັນກອງໄຟຊິມາຈຸໃຫ້ ເອົາບໍ່? ຊິຈຸໄຟໃຫ້ຜິງຢູ່ນີ້ ເອົາຈຸບໍ່? ເອີ ຢ້ານໄຟໄໝ້ບໍ່? ໜາວເນາະ ລາວໜາວແຮງເນາະ. ໂທ້ ພີ່ນ້ອງ ເອີ ມື້ວານນີ້ພາອັນລາວເຮັດອີ່ໃດອອກ ອັນລູກ ອັນໂສ້ລາວຈຶ່ງຫຼຸດ ລາວເຮັດອີ່ໃດ ລຸຍອອກເລີຍບໍ່? ໂດຍ. ມັນແບບລາວຖອດອອກເອງບໍ່? ແລ້ວມັນຫຼຸດຈາກນັ້ນມາ. ເພາະວ່າແຂ້ງລາວມັນຈ່ອຍເນາະ ມັນຈ່ອຍແລ້ວລຸຍອອກ ລາວລູດອອກ ພີ່ນ້ອງ ລູດອອກຢ່າງດຽວ. ລະມັດລະວັງຊັ້ນເນາະ ຄຳລາວອອກໄປກະພະຍາຍາມຢ່າປະລາວເດີລູກ. ໂດຍ. ພາກັນເບິ່ງລາວຕະຫຼອດ ລາວອອກໄປກໍຕ້ອງເບິ່ງລາວເນາະ ລາວຈຸດຟືນຈຸດໄຟ ໂອ້ຍເນາະ ໄໝ້ເຮືອນໄໝ້ຊານ ອັນຕະລາຍເດ້ພີ່ນ້ອງເອີຍ ໜາວ. ເອົາຜ້າມາຂັງໃຫ້ລາວນີ້ໄຄຢູ່ ຂັງຮອບເບິດນີ້ ຍາມນີ້ພີ່ນ້ອງ ຍາມຮ້ອນຈັ່ງເອົາອອກເນາະ. ເອົາ ມື້ໜ້າມື້ໃນກ່ອນຊັ້ນພີ່ນ້ອງເອີຍ ທາງບ່າວຈັນກໍຊິລວບລວມເງິນຄຳ ຊິຊື້ຜ້າບົງຜ້າບັດມາໃຫ້ລາວໃໝ່ກ່ອນເນາະ ຜ້າຕຸ້ມໃຫ້ລາວ ເພາະອັນວ່າມັນອຸ່ນແດ່ໜ້ອຍໜຶ່ງ. ເອື້ອຍ ເມືອປະເດີ. ດຽວຊິມາດິນນຳໃໝ່. ນອນເດີຊັ້ນເດີ. ໂອ້ຍ ເຮີ້ຍເນາະ ມື້ວານນີ້ໜາວແຮງລາວວ່າ. ເອົາ ເພິ່ນນອນເດີພີ່ນ້ອງ ມື້ນີ້ເພິ່ນບໍ່ນັ່ງຄຸຍນຳຊ້ຳມື້ນີ້ເນາະ. ເກົາຍິກໆຍັກໆຢູ່ ຄົນບໍ່ໄດ້ອາບນ້ຳເດ້. ສອງມື້ອາບເທື່ອໜຶ່ງ. ເອີຍເນາະ ເອົາ ເມືອປະເດີຊັ້ນເດີ. ໄປຊະນ້ອງ ໄປເນາະ ລູກໄປ. ພາກັນອອກ ດຽວພາກັນມາຈຸໄຟໃສ່ນີ້ ນີ້ມາຈຸໝົ້ງນີ້ກໍໄດ້ນີ້. ໂດຍ ຈຸໃຫ້ມັນພໍອຸ່ນລາວເນາະ. ບໍ່ໄດ້ເດ້ນີ້ພີ່ນ້ອງເອີຍ ມັນໜາວເດ້. ໂອ້ຍ ອຶບ ອຶບ ເອົາອັນນີ້ມາຕ້ອນເພິ່ນ ພໍໄດ້ມາກິນເນາະລູກເນາະ. ໄປ ຜູ້ໃດໄປຜິງໄຟຢູ່ພຸ້ນໄປ. ແຕ່ຊຸມເຈົ້າຢູ່ຊີ້ໆກໍຍັງນັ່ງຢູ່ກອງໄຟເນາະ. ໂດຍ. ລາວນອນຢູ່ຫັ້ນຍັງບໍ່ເວົ້າແລ້ວ ພີ່ນ້ອງ ມັນໜາວແລ້ວ. ໄປຈຸໄຟໃຫ້ລາວບໍ່ໄດ້ບໍ່ແມ່? ລາວໜາວ. ຈຸໄຟໃຫ້ລາວກອງໜຶ່ງຢູ່ໃກ້ໆຫັ້ນ ພໍອຸ່ນລາວແດ່ເນາະ. ນີ້ແຫຼະ ເອົ້າ ເອື້ອຍເພິ່ນມາແລ້ວ. ລາວໄປເຮັດວຽກ ໜາວຊ້ຳເນາະ. ລາວໄປອາບນ້ຳບໍ່? ໄປອາບນ້ຳບໍ່? ໄປອາບຢູ່ຫ້ວຍພຸ້ນຕິ. ໄປຊະເອື້ອຍ ໄປ ດຽວມັນຊິຄ່ຳ ມັນຊິໜາວ. ມາດິນນຳຊື່ໆ ແວະເອົາຂະໜົມມາຕ້ອນເພິ່ນເນາະ. ແມ່ ມື້ວານນີ້ລາວອອກມາບໍ່? ມື້ວານລາວຫຼຸດອອກມາຕິ ມື້ວານນີ້ບໍ່? ເນາະ ລາວໜາວແຮງເນາະ ມາຫາກັບໄຟ ຈຸຜິງໄຟແລ້ວພີ່ນ້ອງເອີຍ. ເອົ້າ ເພິ່ນຮ້ອງຫຍັງ? ເພິ່ນເວົ້າຫຍັງ? ເອົ້າ ຊັ້ນລະເບົາ. ນີ້ບາດນີ້ພີ່ນ້ອງເອີຍ ເອົ້າ ເນາະ ບໍ່ເຂົ້າໃຈພາສາເພິ່ນ ທາງບ່າວຈັນກໍຊິຂໍຕົວລາກ່ອນເດີລູກເດີ ມື້ໜ້າຊິມາຢ້ຽມໃໝ່ເດີ. ເອົາໄວ້ຕົ້ມກິນໝີ່ກັບຂະໜົມ ອັນ ຢາຍໃຫ້ນ້ອງໆເພິ່ນແດ່ນີ້ເດີ ປັນກັນກິນ. ບໍ່ມີຫຍັງມາຕ້ອນ ມີແຕ່ຂະໜົມເນາະ ບໍ່ມີຂອງກິນຊ້ຳມື້ນີ້. ມື້ໜ້າມື້ໃນຊິແວະມາດິນນຳໃໝ່. ໄປຊັ້ນເນາະ ສະບາຍດີ ຂອບໃຈ ຂອບໃຈຫຼາຍໆເນາະ. ເອົາ ມາເນາະ ໂອເຄ ໄປເນາະ ໄປຫານອນພັກຜ່ອນ ໜາວຊ້ຳພີ່ນ້ອງເອີຍ. ໂອ້ຍ ບໍ່ໄດ້ຈຸຟືນຈຸໄຟໃຫ້ລາວເນາະ. ທາງແມ່ເພິ່ນກໍໄດ້ ເອື້ອຍເພິ່ນກໍໜາວຊ້ຳ ນອນຕົ້ມຜ້າອັນກວມກັບມຸ້ງເລີຍເມື່ອກີ້. ໂອ້ຍເນາະ ໄປ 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 ໄປຊັ້ນເນາະ ດຽວລະບ່າວກັບກ່ອນ ຫາອາບນ້ຳກ່ອນ ຂ້ອຍກໍໄດ້ ຫາຕົ້ມນ້ຳອາບກ່ອນ ໜາວ ໜາວ. ໂອ້ຍ ພີ່ນ້ອງເອີຍ ເຫັນແລ້ວກະບັນທອນຫົວໃຈເນາະ. ເອື້ອຍລາ ເອື້ອຍກະລາເພິ່ນເນາະ. ຄ່ຳແລ້ວພີ່ນ້ອງເອີຍເນາະ 6 ໂມງ 7 ໂມງ 6 ໂມງແລງເນາະ ຕອນນີ້. ທາງບ່າວຈັນກະເຂົ້າມາຢ້ຽມມາຢາມຖາມຂ່າວເບິ່ງ ກະບໍ່ມີຫຍັງຕິດໄມ້ຕິດມືມາຫຼາຍພີ່ນ້ອງເອີຍ ມາມີແຕ່ຂະໜົມກັບໝີ່ເນາະ ມາແຈກໃຫ້ລາວ ກະ ອ້າຍ ພີ່ນ້ອງເອີຍ ເນາະ ກະ ຂໍໃຫ້ເອື້ອຍເພິ່ນຕະຫຼອດປອດໄພແລ້ວກັນເນາະ. ນອນໜາວສະຫວັນຢູ່ວ່າຊັ້ນພີ່ນ້ອງເອີຍ. ມື້ວານນີ້ເກີດເຫດບໍ່ຄາດຄິດ ຫຼຸດອອກມາວ່າຊັ້ນເນາະ ຫາກັບຟືນກັບໄຟ. ໄປ ສຳລັບພີ່ນ້ອງເນາະ ສຳລັບຄລິບນີ້ ບ່າວຈັນກະມາໄວໄປໄວແດ່ ຢາກຫຼິ້ນນຳເພິ່ນດົນຢູ່ ແຕ່ວ່າຄ່ຳແລ້ວ ມືດເຂົ້າມືດເຂົ້າ ບໍ່ເຫັນຫູເຫັນຕາຫຍັງເລີຍ ພີ່ນ້ອງເອີຍ. ເອື້ອຍເພິ່ນກະອາດຈະສະຕິສະຕັງນີ້ບໍ່ໄດ້ເປັນໜັກພໍປານໃດເນາະ ຍັງຮູ້ຈັກເຮືອນຈັກຊານຢູ່ ຮູ້ເຮົາເວົ້າເຮົາຫຍັງ ເພິ່ນຮູ້ເບິດເລີຍພີ່ນ້ອງເອີຍ. ພຽງແຄ່ບາງມື້ເພິ່ນຄິດຢາກເມີ ແລະ ຢາກລາຍ ຢາກໄປໃສກໍໄປຫັ້ນນະເນາະ. ອັນນີ້ກໍຢູ່ກັບສະພາບແວດລ້ອມນຳ ວ່າຈັນຄິດວ່າ ຢູ່ກັບສະຖານທີ່ ຢູ່ກັບຄົນທີ່ຢູ່ນຳເພິ່ນນຳເນາະ ວ່າຈັນຄິດວ່ານະ. ກັບຍາດຕິພີ່ນ້ອງເພິ່ນກໍປ່ອຍປະລະເລີຍແດ່ນະເນາະ ບໍ່ຄ່ອຍດູແລ ບໍ່ຄ່ອຍເບິ່ງເພິ່ນປານໃດນະພີ່ນ້ອງ ກໍເລີຍເຮັດໃຫ້ເພິ່ນເປັນແບບນີ້ແຫຼະເນາະ. ກໍຍາກພີ່ນ້ອງເອີຍ. ໂອ້ຍ ເຮັດຈັ່ງໃດບາດນີ້? ໄປຊະພີ່ນ້ອງ ຂໍຕົວລາແລ້ວ ຄລິບນີ້ເຈີກັນໃໝ່ຄລິບໜ້າເດີ. ສະບາຍດີ. ໜາວ ໜາວ.